ນີ້ຈະເປັນບົດຮຽນທີສາມຂອງບົດຮຽນສອນສູດ Excel ຂອງຂ້າພະເຈົ້າ ຈະເປັນເລື່ອງລະດັບກາງເນາະ, ບົດຮຽນທີ່ວ່າກ່ຽວກັບການໃຊ້ຕົວຊ່ວຍໃນການເຮັດວຽກຂອງ Excel ເນາະ. ເຊິ່ງຫຼາຍໆບັນຫາທີ່ວ່າບາງຄົນນີ້ບໍ່ຮູ້ຈະໃຊ້ຕົວຊ່ວຍແບບໃດ ມັນຄືມັນບໍ່ສະດວກຫັ້ນນະ ເວລາໃຊ້ວຽກໃຊ້ງານຫັ້ນນະ. ເຮັດຈັ່ງໃດເພື່ອໃຫ້ມັນສະດວກແດ່ ເພາະວ່າເຮົາມີແຕ່ໜ້າຈໍດຽວເນາະ, ກໍຕ້ອງມາຮູ້ທຣິກ ຮູ້ວິທີການວ່າເຮົາຊິເຮັດຈັ່ງໃດໃຫ້ໃຊ້ວຽກໄດ້ດີຂຶ້ນເນາະ. ຍົກຕົວຢ່າງຂໍ້ທີໜຶ່ງເລີຍກໍຄືການຊູມເນາະ, ຊູມກໍຄືການຂະຫຍາຍເນາະ, ຂະຫຍາຍ ເຮົາມີວິທີຂະຫຍາຍຢູ່ນີ້ ກໍຄືຢູ່ກ້ອງນີ້ ຢູ່ກ້ອງເຈມຸມເບື້ອງຂວານີ້ ມັນມີໄມ້ບວກນີ້ ໄມ້ລົບນີ້ ເຮົາສາມາດຊູມໄດ້ ເປັນຕົວໃຫຍ່ຕົວນ້ອຍເນາະ ຕາມໃຈມັກເນາະ. ອັນນີ້ 100% ຫຼືເຮົາຈະໃຊ້ຊູມຢູ່ເຄື່ອງໝາຍນີ້ ເຊິ່ງເຮົາຈະໄປວິວ ແລ້ວໄປຊູມ. ເວລາເຮົາຊູມຫັ້ນນະ ສົມມຸດຂ້າພະເຈົ້າຕິກຢູ່ 59 ນີ້ ຊູມ ຊູມຕົວນີ້ມັນຈະອອກມາວ່າເຮົາຢາກຊູມຈັກ 100% ຈັ່ງຊີ້ ເຮົາຊູມ 200% ຊະຊີ້ ຫຼືວ່າ 300 400% ກໍຄີຊະນີ້ເອົາເນາະ. ແລ້ວກໍໂອເຄ ປຸບ ມັນຈະຂະຫຍາຍຈາກໂຕທີ່ຂ້າພະເຈົ້າຕິກຊະນີ້ເນາະ. ແລ້ວກໍໄປກໍຈະເປັນມາຮອດ ຕິກຢູ່ຂ້າງນີ້ຈະເປັນ 120 100 ຊີ້ ມັນມີໄມ້ບວກໄມ້ລົບຢູ່ນີ້ ເຮົາຊູມເຂົ້າມາໄດ້ເນາະ. ສຳລັບບາງຄົນທີ່ວ່າສາຍຕາຍາວນະ ຫຼືວ່າສາຍຕາສັ້ນເນາະ ຕ້ອງໄດ້ເບິ່ງຕົວເລກໃຫຍ່ໆ ຫຼືເຮົາມັກຕົວເລກໃຫຍ່ນະ ເຮົາກໍໃຊ້ວິທີຊູມນີ້ເອົາເນາະ. ອັນນີ້ເປັນພື້ນຖານອັນ Excel ທີ່ວ່າຊ່ວຍການເຮັດວຽກຂອງເຮົາຊື່ໆ ແບບເຮົາຕ້ອງຮູ້ໄວ້ເນາະ. ນອກເໜືອຈາກນັ້ນກໍຈະເປັນເລື່ອງ Window Arrange ເນາະ. ເລື່ອງ Window Arrange ນີ້ໝາຍເຖິງການກຽມອັນໜ້າຕາຂອງ Excel. ສົມມຸດຂ້າພະເຈົ້າມີຢູ່ສອງສາມໜ້າຕານີ້ ແຕ່ເຮັດຈັ່ງໃດເວລາຄືຂ້າພະເຈົ້າຢາກກ່າຍຈາກຫ້ອງນີ້ ຕົວຢ່າງວ່າຢາກກ່າຍຫ້ອງນີ້ໄປຢູ່ຫ້ອງອັນນັ້ນ ໄປຢູ່ຫ້ອງນີ້ ແລ້ວກໍເຮັດວຽກນະ. ໂອ້ ເຮັດຈັ່ງໃດວະ ອັນນະ ເຂົ້າອອກ ເຂົ້າອອກຢູ່ ດຽວເລືອກນີ້ ດຽວເລືອກນັ້ນ ດຽວເລືອກນີ້ຫັ້ນນະ ສອງສາມວິນໂດນະ ສອງສາມໜ້າຕາ ມັນບັງກັນເນາະ. ຫຼືບາງຄົນບໍ່ຮູ້ກໍຊິດັບເບິນຄລິກກໍກຽມຫ້ອງຢູ່ນີ້ ກຽມຫ້ອງນ້ອຍ ແລ້ວກໍກຽມຫ້ອງໃຫຍ່ຈັ່ງຊີ້ເນາະ. ແລ້ວມັນມີວິທີກໍຄືເຮົາໄປ Arrange All Arrange All ຕົວນີ້ເຮົາຈະໄປ Horizontal ຫຼືວ່າ Type ຫຼືວ່າ Vertical ເນາະ. ເຮົາລອງໄປ Type ເບິ່ງກ່ອນ ປຶບ ເຫັນບໍ່ ວິນໂດມັນຈະກຽມໃຫ້ເຮົາເລີຍວ່າ ໜ້າຕາຕົວນີ້ ໜ້າຕາຕົວທີສອງ ໜ້າຕາສາມ ມັນຢູ່ນຳກັນເລີຍເນາະ. ເຮົາຈະໃຊ້ວຽກ ສົມມຸດຂ້າພະເຈົ້າຢາກກ່າຍຂໍ້ມູນຈາກຫ້ອງນີ້ມາໃສ່ນີ້ນະ ກໍເຮັດໄດ້ຕາມໃຈເນາະ. ຫຼືເຮົາຈະໄປ Arrange ແບບໃໝ່ກໍຄື Horizontal Horizontal ກໍຄືລຽງວິນໂດເປັນຕາມລົງນອນເນາະ ປຶບ ປຶບ ສາມວິນໂດເນາະ ສາມໄຟລ໌ຫັ້ນແຫຼະ ກໍຊິວ່າ ກັບມາອີກຄັ້ງ ຫຼືເຮົາອັນນ່າ ໂອເຄ ອັນ ດຽວເດີ ຂ້າພະເຈົ້າຄິດຫຼົງ ມາຕົວນີ້ກ່ອນ Arrange ຕົວແບບ Vertical ນີ້ເປັນລວງຕັ້ງນີ້ ມັນຈະກຽມເປັນລວງຕັ້ງ ເປັນໜ້າໆ ຊີ້ ເຮົາເຮັດວຽກກໍຈະງ່າຍຂຶ້ນເນາະ. ໂອ້ ກ່າຍຕົວນີ້ມາຕົວນັ້ນ Copy ຕົວນີ້ຕົວນັ້ນຫັ້ນນະ. ອັນນີ້ແມ່ນການກຽມວິນໂດເນາະ ຫຼືກຽມວິນໂດແບບ Cascade ກະ Cascade ກໍຄືມັນຈະລຽງອັນນ່າຫ້ອງໃຫ້ເຮົາຮູ້ ແຕ່ວ່າບໍ່ມີຈັກຫ້ອງຈັກ Excel ເນາະ ເຫັນບໍ່ ໜຶ່ງ ສອງ ສາມ ຄືມັນລຽງມາຊີ້ ແຕ່ມັນຈະບັງໄວ້ເນາະ. ເຮົາຈະເບິ່ງຕົວນີ້ ເຮົາກໍຄລິກຊື່ໆເທົ່ານັ້ນເນາະ ຫຼືວ່າເຮົາຈະເບິ່ງນີ້ກໍຄລິກເອົາຊີ້ ຄລິກເອົານີ້ ຢາກເບິ່ງວິນໂດໃດກໍຄລິກເອົາຢູ່ຂ້າງນີ້ ເພາະມັນມີສາມຕົວທັບກັນເດ້ເນາະ. ເບິ່ງຕົວນີ້ກໍເບິ່ງ ຕິກເອົາ ຕິກເອົາ ແລ້ວກໍຕິກເອົາ ຕິກເອົາຊີ້ນະ ວິນໂດມັນຈະລຽງ ລຽງ ລຽງ ລຽງຕາມລຳດັບໃຫ້ເລີຍເນາະ. ໂອເຄ ອັນນັ້ນເປັນວິທີການກຽມໜ້າຕ່າງ ໜ້າວິນໂດເຮົາເນາະ. ຕໍ່ມາກໍຈະເປັນເລື່ອງໄຟລ໌ທີ່ວ່າຂ້າພະເຈົ້າເຮັດວຽກ ເວລາເຮັດວຽກນີ້ນະ ເວລາດຶງໄປ ໜຶ່ງ ລົງລຸ່ມໂຕຂໍ້ມູນຢູ່ເທິງບໍ່ເຫັນ ໂອ້ ຈັກອັນນີ້ແມ່ນຂອງຜູ້ໃດນີ້ ໂອ້ ຂອງທ້າວຈອນ ເວລາດຶງໄປ ໂອ້ ນີ້ແມ່ນຂອງຜູ້ໃດຊີ້ນະ. ເຮົາຈະໃຊ້ Freeze Pane ເຂົ້າມາຊ່ວຍເນາະ. ສະນັ້ນເຮົາຈະຕິກໃສ່ຫ້ອງນີ້ ເພາະວ່າຂ້າພະເຈົ້າຢາກໃຫ້ມັນ Freeze ກໍໝາຍເຖິງແຂງໂຕ ຫຼືວ່າຢຸດເນາະ. ສະນັ້ນເຮົາຈະເລືອກຕົວໃດຕົວໜຶ່ງ ເຮົາຢາກເລືອກຢຸດຢູ່ບ່ອນໃດ ເຮົາກໍເລືອກບ່ອນນັ້ນແຫຼະ. ແຕ່ວ່າຂ້າພະເຈົ້າຈະເລືອກຢູ່ບ່ອນນີ້. ຫຼັງຈາກນັ້ນກໍໄປ Freeze Pane ຢູ່ນີ້ Freeze Pane ໄປຕົວ View ແລ້ວກໍ Freeze Pane ຢູ່ນີ້ ມັນຈະມີອັນທີໜຶ່ງ ອັນທີສອງ ອັນທີສາມ. ອັນທີໜຶ່ງກໍຄືເນາະ ໝາຍເຖິງຢຸດຄ້າງໄວ້ ເອົາເລືອກອັນທີໜຶ່ງກ່ອນ ຕິກເນາະ. ເວລານັ້ນຫັ້ນນະ ເວລານັ້ນໃຫ້ມັນສັງເກດວ່າມັນຄ້າງ ຕົວນີ້ ຕົງນີ້ມັນຍັງຄ້າງໄວ້ ຈະເລືອກໄປຍາວສ່ຳໃດນະ ມັນຈະຄ້າງໄວ້ເນາະ. ແລ້ວລົງລຸ່ມເນາະ ລົງລຸ່ມມັນກໍຈະ ເຫັນບໍ່ ເລືອກລົງລຸ່ມປານໃດ ຍາວປານໃດ ມັນກໍຈະ ຊື່ຂອງເຂົາເຈົ້າກໍຍັງຄ້າງຢູ່ຊີ້ນະ. ແລະອັນທີສອງກໍຄື Freeze ແຕ່ຕົວເທິງ ຕົວຂ້າງເຮົາບໍ່ສົນເນາະ. ເຫັນບໍ່? ເຮົາຫຍັບມັນຍັງລິບໄດ້ທາງຂ້າງນະ ແຕ່ເວລາຫຍັບລົງ ຕົວເທິງມັນຍັງຢູ່ຊີ້ນະ. ອັນນີ້ເປັນການຟຣີສແບບທາງເທິງເນາະ ຟຣີສແບບທາງຂ້າງເນາະ ກໍຄື first column ແຖວທຳອິດເລີຍ ເຫັນບໍ່? ມັນກໍຈະຢຸດໄວ້ແຖວທຳອິດ ແຕ່ວ່າຢູ່ເທິງມັນຈະບໍ່ເຫັນ ມັນຈະບໍ່ຄ້າງໄວ້ເນາະ. ອັນນີ້ເປັນວິທີຟຣີສຜ່ານເນາະ ແຕ່ສ່ວນຫຼາຍແລ້ວຂ້າພະເຈົ້າຈະໃຊ້ຕົວທີໜຶ່ງ. ມັນນີ້ວ່າອັນຟຣີສກ່ອນ ອັນຟຣີສກໍຄືບໍ່ເຮັດເນາະ. ສ່ວນຫຼາຍຂ້າພະເຈົ້າຈະໃຊ້ຕົວຟຣີສຜ່ານ ກໍຄືທັງເທິງທັງລຸ່ມເນາະ ຄ້າງໄວ້ຊີ້ ເພື່ອເວລາງ່າຍເວລາເຮົາເຮັດວຽກເດ້ເນາະ. ອັນຕໍ່ມາກໍຄືວິທີໃຊ້ສະປລິດ ສະປລິດ ອັນນີ້ກໍຄືວິທີສະປລິດວິນໂດ ໜ້າຕ່າງທີ່ເຮົາເຮັດວຽກນີ້ນະ. ເພາະວ່າເວລາເຮົາດຶງລົງໄປແລ້ວນະ ຂໍ້ມູນມັນກໍຈະຫຍັບຂຶ້ນໄປເທິງເນາະ. ແຕ່ຂ້າພະເຈົ້າຢາກໃຫ້ຄ້າງໄວ້ກັບທ້າວ ຕົວຢ່າງວ່າທ້າວເຊີຣີນີ້ ຍົກຕົວຢ່າງວ່າຂ້າພະເຈົ້າທາສີໄວ້ເນາະ ຂ້າພະເຈົ້າຢາກຄ້າງໄວ້ ເພາະວ່າຢາກເບິ່ງຂໍ້ມູນຕົວເທິງນຳຫັ້ນນະ ກໍມີແຕ່ໄປວິວ ໄປຕົວສະປລິດນີ້ ສະປລິດ ສະປລິດຢູ່ລຸ່ມນີ້ກ່ອນ ປຶບ ບໍ່ ຄືຂ້າພະເຈົ້າຢາກຄ້າງໄວ້ກັບເຊີຣີນີ້ນະ ຂໍ້ມູນ ແລ້ວກໍດຶງລົງໄປຈັ່ງຊີ້ນະ ແລ້ວກໍເຫັນເນາະ ໂອ້ ອັນ ຄືຢາກເບິ່ງຂໍ້ມູນນີ້ທຽບກັບຕົວລຸ່ມຈັ່ງຊີ້ ເຊີຣີຂອງວັນທີ 12 ທຽບກັບວັນທີ 17 ເປັນຈັ່ງໃດຈັ່ງຊີ້ນະ ເຮົາກໍສາມາດທຽບໄດ້ ຫຼືວ່າຂໍ້ມູນຈະໄຫຼລື່ນ ຄືຢາກໄຫຼຕົວໃດຕົວໜຶ່ງຫັ້ນນະ ແຕ່ບໍ່ຢາກໃຫ້ຕົວອື່ນໄຫຼນຳຫັ້ນນະເນາະ ຫຼືວ່າຢາກຫຍັບຕົວເທິງກໍໄດ້ ຫຍັບຕົວລຸ່ມ ຕິກຕົວລຸ່ມກໍຫຍັບຕົວລຸ່ມຈັ່ງຊີ້ນະ. ອັນນີ້ເປັນການສະປລິດໜ້າຕ່າງຂອງເຮົາ ຄືແຍກໜ້າຕ່າງໄວ້ຂໍ້ມູນວ່າແຕ່ລະຈຸດ ແລ້ວເຮົາກໍເລືອກຕາມໃຈເພື່ອທຽບກັນຈັ່ງຊີ້ນະເນາະ ແຕ່ວ່າຢູ່ໜ້າດຽວຫັ້ນແຫຼະ. ຕໍ່ມາເຮົາກໍຈະສອນໂຕເລື່ອງໄຮ ອັນໄຮຊີດເນາະ ອັນເລື່ອງໄຮກໍຄືເລື່ອງເຮົາລີ້ໄວ້ ຊ່ອນໄວ້ເນາະ ຄລິກຂວາ. ອັນນີ້ຈະຄືຂ້າພະເຈົ້າກໍສອນໜ້ອຍໜຶ່ງຢູ່ໂຕເບສິກຂອງຂ້າພະເຈົ້າແລ້ວ ບາງເທື່ອທ່ານຈະຮູ້ ຫຼືວ່າບໍ່ຮູ້ ເຮົາກໍມາຮຽນຄືນເນາະ. ຄືການອັນນັ້ນ ລີ້ຊ່ອນໂຕຊີດຂອງເຮົາເນາະ ຍົກຕົວຢ່າງ ຂ້າພະເຈົ້າຈະຄລິກຂວາຢູ່ນີ້ ແລ້ວກໍໄປໄຮ ໄຮກໍຄືລີ້ໄວ້ ເຫັນບໍ່ ບໍ່ເຫັນແລ້ວເນາະ. ຫຼັງຈາກທີ່ວ່າຢາກດຶງກັບຄືນມານະ ກໍມີແຕ່ຕິກຢູ່ນີ້ ແລ້ວກໍໄປໂຕອັນໄຮນີ້ ອັນໄຮ ແລ້ວກໍເຫັນບໍ່ ໂຕຊີດທີ່ວ່າຂ້າພະເຈົ້າໄຮວຽນມັນຈະຢູ່ນີ້ ແລ້ວກໍຕິກ ແລ້ວກໍໂອເຄ ແລ້ວມັນຈະກັບມາເນາະ. ອັນນີ້ມັນວິທີໄຮ ຫຼືວ່າອັນໄຮຊີດເນາະ ກໍງ່າຍໆແບບນີ້ແຫຼະເນາະ ໃຫ້ທຸກທ່ານໄດ້ລອງໄປສຶກສາເບິ່ງເພີ່ມເຕີມ ແລ້ວກໍລອງເຮັດໄປເນາະ. ອັນນີ້ເປັນທຣິກຊ່ວຍໃນການເຮັດວຽກທີ່ໃຫ້ດີຂຶ້ນເນາະ. ບາງຄົນເຮັດວຽກບໍ່ຄ່ອຍໄດ້ໄວ ເພາະວ່າ ໂອ້ ຫຍັບໄປຫຍັບມາຢູ່ນະ ບໍ່ຮູ້ທຣິກເດ້ ຫຍັບໄປຫຍັບມາ ມີເອັກເຊວຍາວປານໃດກໍຫຍັບໄປ ຫຼາຍປານໃດກໍຫຍັບລົງ ຍ້າຍໄປຍ້າຍມາ ວ່າ ໂອ້ ຢາກເບິ່ງຕົວເທິງເດ້ເທົ່າໃດ ແລ້ວເບິ່ງຕົວລຸ່ມເດ້ເທົ່າໃດ. ບາງເທື່ອເຮົາຕ້ອງໄດ້ໃຊ້ເຈ້ຍມາຂຽນຂອງຕົວເທິງ ແລ້ວກໍດຶງລົງໄປລຸ່ມ ແລ້ວກໍທຽບເບິ່ງຈັ່ງຊີ້ນະ. ມັນເຊິ່ງວ່າເອັກເຊວມັນກໍມີວິທຣິກ ຫຼືວ່າມີວິທີການເຮັດໄດ້ ແຕ່ວ່າເຮົາບໍ່ຮູ້ ເຮົາຍັງໄປຂຽນໃສ່ເຈ້ຍນີ້ ແລ້ວໄປທຽບເບິ່ງຢູ່ໜ້າຈັ່ງຊີ້ນະ. ເຊິ່ງວ່າການເຮັດວຽກນີ້ ເຮົາເຮັດເລື່ອງກ່ຽວກັບດິຈິຕອລແລ້ວ ເຮົາຕ້ອງກະເຮັດແບບໃຊ້ໄອທີແດ່ ໃຊ້ຄວາມຮູ້ແດ່ມາໃຊ້ ບໍ່ແມ່ນວ່າຈັກຢ່າງຕ້ອງໃຊ້ເຈ້ຍມາຂຽນ ແລ້ວກໍທຽບກັນຈັ່ງຊີ້ນະ. ອັນນີ້ເປັນທຣິກງ່າຍໆເນາະ ທີ່ວ່າເຮົາຕ້ອງໄດ້ຮູ້ເປັນພື້ນຖານໄວ້ ເພື່ອຈະຊ່ວຍໃນການເຮັດວຽກໄດ້ດີຫຼາຍຂຶ້ນເນາະ. ບົດຮຽນນີ້ກໍຂໍຈົບເທົ່ານີ້ເນາະ. ຂໍຂອບໃຈຫຼາຍໆເດີ.